ກາບສະບາຍດີ ສະບາຍດີພີ່ນ້ອງປ້ອງປາຍໝົດສູ່ຄູ່ສູ່ຄົນ ໃນບັນຍາກາດຍາມຄ່ອຍຄ່ຳລົງແລງ. ຕອນນີ້ກໍປະມານບ່າຍໂມງ 2 ໂມງນີ້ລະທຸກຄົນເອີຍ. ມື້ນີ້ກໍມາພົບກັບບ່າວຄຳພົງບ້ານນາຄືເກົ່າຄືເດີມພີ່ນ້ອງ. ມື້ນີ້ກໍໃນບັນຍາກາດຍາມບ່າຍ ກໍມາທີ່ງານດອງຢູ່ຊົນນະບົດທຸກຄົນ. ງານດອງຢູ່ຊົນເຜົ່າບຣູທຸກຄົນ ມີງານແຕ່ງ. ມື້ນີ້ກະໃນບັນຍາກາດຍາມແລງ ມື້ນີ້ກໍຈະພາທຸກຄົນໄປເບິ່ງວ່າເພິ່ນເຮັດແນວໃດທຸກຄົນ ຢູ່ຊົນເຜົ່າບຣູທຸກຄົນ. ໄປເບິ່ງນຳກັນທຸກຄົນວ່າແປກແບບໃດທຸກຄົນ ເພິ່ນເຮັດແບບໃດ. ຕອນນີ້ເພິ່ນກຳລັງແຕ່ງຢູ່ຄົວກິນທຸກຄົນ ໄປເບິ່ງນຳກັນທຸກຄົນ. ບັດນີ້ກໍຈະພາທຸກຄົນໄປເບິ່ງທາງໃນພຸ້ນທຸກຄົນ. ຕອນນີ້ ໂອ້ ເປັນງານແຕ່ງທຸກຄົນ ຂອງຊົນເຜົ່າບຣູ ກໍເພິ່ນຈະເອົາແບບເຕັນ ເຕັນອັນໜຶ່ງນະພີ່ນ້ອງເອີຍ. ເບິ່ງ ໄປທຸກຄົນ ໄປເບິ່ງນຳກັນພຸ້ນ ທາງນັ້ນພຸ້ນທຸກຄົນ. ອັນນີ້ກໍຈະເປັນເຮືອນຊານລານແປ້ນ ທາງນີ້ກໍຈະເປັນທາງເຈົ້າບ່າວທຸກ ຈະເປັນງານທາງເຈົ້າບ່າວທຸກຄົນ ຊິເອົາເມຍພຸ້ນແຫຼະທຸກຄົນເອີຍ ທາງພຸ້ນແຫຼະ ທາງອັນພຸ້ນແຫຼະ ທາງເມືອງ ໜ້າຈະເປັນທາງແຖວພະລານພຸ້ນທຸກຄົນ. ບັດນີ້ກໍມາເບິ່ງການເຮັດຢູ່ເຮັດກິນທຸກຄົນ ຂອງຊົນເຜົ່າບຣູ ວ່າເພິ່ນເຮັດແນວໃດທຸກຄົນ ແປກແບບໃດທຸກຄົນ ໄປເບິ່ງນຳກັນທຸກຄົນ. ໂອ້ ຕອນນີ້ໜ້າຈະເພິ່ນເຮັດກິນແລ້ວທຸກຄົນ ເພາະວ່າເພິ່ນລົ້ມງົວໂຕໜຶ່ງທຸກຄົນ ເປັນງົວເດ້ທຸກຄົນໂຕໜຶ່ງ ໃນຍາມແລງທຸກຄົນ ຕອນຄ່ອຍຄ່ຳລົງແລງ ຕອນແລງເວົ້າຊັ້ນແຫຼະ ຕອນເຊົ້ານີ້ຈະມີງົວໂຕໜຶ່ງ ທາງເຈົ້າບ່າວ. ບ້ານເຈົ້າມີຕັບຢູ່ບໍ່ພີ່ນ້ອງ? ບ້ານຂ້ອຍມີຕັບໄດ໋ ບ້ານຂ້ອຍ ຕັບງົວ ຕັບງົວ ບໍ່ແມ່ນຕັບຂ້ອຍໄດ໋ ຕັບງົວ. ຄົນບໍ່ມີຕັບເດີ ມັນຕາຍ. ເອົາແລ້ວ ຕົກເລີຍຝົນໃນບ້ານນີ້ເນາະ ຊຸ່ມເຢັນໃນງານນີ້ເນາະ. ປາໂຕ ແມ່ນະ ພິຍານະ ໂຕເກັ່ງນະ ວ່າຈະປູກແລ້ວລະນະ ຫຼືຍັງ? ຍັງ ຍັງຢູ່ເດີ່ນພຸ້ນ ຍັງບໍ່ໄດ້ປູກ ປູກແຕ່ນີ້ ຈ້າງຂ້ອຍເດີ ຂ້ອຍຊິໄປປູກຊ່ອຍເດີ ບໍ່ໄດ້ໃດ ຂ້ອຍຊິໄປປູກຊ່ອຍເດີ. ເມື່ອຍເອັດອາເຢິງ ເມື່ອຍເອົາມັນລອດ ເວລາເມື່ອຍໃຈບໍ່ຈອກປວກ ຂ້ອຍນັ້ນນັ່ງໂປ່ງທໍ່ດາວ ເນາະ ໄດ້ໝົດ ມັນຈັ່ງນັ່ງ ນັ່ງອອກຫົວ. ຂ້ອຍນີ້ຄັນຄົນຈ້າງ ຂ້ອຍເອົາແຕ່ເງິນ ປູກຂ້ອຍບໍ່ປູກ. ຢາກໄດ້ແຕ່ເງິນຕິ? ຢາກໄດ້ແຕ່ເງິນ. ມັນ ເຂົາຕັດແລ້ວຮຽບຮ້ອຍເດ້ ເທົ່າແຕ່ເຮົາໄປສັບໃສ່ໂພນຊື່ໆເດ້ ໄປສັບໃສ່ໂພນຊື່ໆ ເພິ່ນອັນນັ້ນແລ້ວເດ້ ເຮັດໄດ້ຢູ່ດອກ ນັ່ງຢູ່. ປາໂຕ ຊອຍຈຸບໍ່ນີ້ ຫຼືນອນເພຍນີ້ຫະ? ກ້ອຍຂອມ ກ້ອຍຂອມ. ໂອ້ ຊອຍຈຸກັບນອນເພຍບໍ່ແມ່ນເນາະ ບໍ່ຄືກັນ ບໍ່ຄືແລ້ວ. ຊອຍຈຸກໍຊອຍຈຸ ນອນເພຍກໍນອນເພຍ. ທາງຝັ່ງໄທເພິ່ນເວົ້າວ່າກ້ອຍຂົມ ມັນວ່ານອນເພຍ ທາງຝັ່ງລາວເຮົາເວົ້າຫັ້ນ. ແລ້ວພ້ອມກະເຮັດຫຼາຍໆ ມື້ກີ້ນີ້ ພຸ້ນເດ້ ຢູ່ພຸ້ນເຂົາເຮັດຫຼາຍໆໜຶ່ງ ຢູ່ພຸ້ນໄປເອົາໂລດພຸ້ນ ເຕັມຖ້ວຍໜຶ່ງ. ເອົາກ່ອນ ເອົາຂີ້ຈານາຍ ເຮັດເອົາເດີ ຢາກມັນກໍເຮັດເອົາຕິ ຢາກໝົດຄູ່ຄົນຫັ້ນແຫຼະ ເຮັດມາບໍ່ຮູ້ ເຂົາວ່າບໍ່ກິນ. ກະເປີບໍ່ ເຂົາວ່ານີ້ ທາງກະເປີ ກະເປີບໍ່ນີ້ຫາ? ກະເປີ ກະເປີໄວລຸ້ນໄດ໋ນີ້ ຫົວຈົນຜົມຫງອກໝົດແລ້ວໄດ໋ນີ້. ກະເປີ ກະເປີໄວລຸ້ນແມ່ນບໍ່? ສາວຍັງຍິ້ມເປີຍໆ ເຮັດຫຍັງລະ ກະເປີກໍເຮັດໄດ້ ກະເປີບໍ່ມີຜົວເຮີ້ຍ. ເຊົ້ານີ້ຄົນຈົນຂີ້ ມີແຕ່ຜູ້ສາວໝົດ ມີແຕ່ຜູ້ສາວ ມີແຕ່ຜູ້ສາວລອບສອງ ຜູ້ສາວລອບສອງ. ແມ່ນ ເພງກໍເຂົາວ່າຜູ້ສາວລອບສອງວ່າງາມທີ່ສຸດແລ້ວວ່າ ບໍ່ນັບຜູ້ສາວຮອບໜຶ່ງວ່າ. ໄປແລ້ວພວກລອບໜຶ່ງ ພວກລອບສອງຊິເຂົ້າຮອບແລ້ວນະ ພວກລອບສອງຊິເຂົ້າຮອບແລ້ວແມ່ນບໍ່? ລອບໜຶ່ງຍັບອອກ ບີບມະນາວໃສ່ນີ້ ໃສ່ແດ່ ບໍ່ໄດ້ໃສ່ກົມມະນາວເລີຍ. ຊິເຮັດອັນນັ້ນໃນໜ້ານີ້ຫະ ເຮັດແຕ່ນອນເພຍ ຫຼືວ່າເຮັດອັນນັ້ນ ດາດບໍ່? ດາດເຮົາເຖົ້າແກ່ບໍ່? ນອນເພຍຕ້ອງຊອຍນ້ອຍໆ ມັນຈັ່ງແຊບ ນອນເພຍນີ້ຫະ ບາງໆ ນ້ອຍໆ ບາງໆ ນ້ອຍໆ ເຮົາກິນແລ້ວມັນເຂົ້າເນື້ອໝົດກໍມັນຫາ. ເຮີ້ຍ ຜູ້ໃດມີດເຂົ້າກໍເອົານີ້ເດີນີ້. ແມ່ກໍປູກ ມີແຕ່ເຂົ້າ ຂອງເຈົ້າເຮົາບໍ່ເຂົ້າເນາະ. ມາເບິ່ງເປັນງານຂອງຊົນເຜົ່າບຣູທຸກຄົນ ຕອນນີ້ເພິ່ນກຳລັງເຮັດກິນໃນຍາມມາແລງທຸກຄົນເລີຍ ເພາະວ່າຊິຍໍແຂກຍໍຄົນ ກຽມຊິໄດ້ມາໃນຍາມແລງນີ້ແຫຼະທຸກຄົນ. ນັກເສີບໄດ້ນະ. ແຕ່ວ່າທາງເຈົ້າບ່າວ ທາງເຈົ້າສາວເພິ່ນກໍຈັດຕ່າງຫາກ ໜ້າຈະເປັນພຸ້ນແຫຼະ ພຸ້ນທຸກຄົນເອີຍ ແຖວພະລານພຸ້ນແຫຼະ ເພິ່ນເອົາໄກໆ ພີ່ນ້ອງ. ມື້ອື່ນເຊົ້າເພິ່ນຊິໄດ້ໄປ ເພາະວ່າມື້ນີ້ເພິ່ນຊິໄດ້ກິນຢູ່ພີ້ກ່ອນພີ່ນ້ອງ ແຕ່ວ່າຢູ່ພຸ້ນເພິ່ນກໍຈັດພີ່ນ້ອງເອີຍ. ໃສ່ບີມັນແດ່ ໃຫ້ມັນຂົມ ຂົມລະຍາຍ. ມາເບິ່ງທາງນັ້ນທຸກຄົນ ບ່ອນເພິ່ນລົ້ມງົວໂຕໜຶ່ງທຸກຄົນ ຕອນນີ້ກຳລັງຊອຍຈຸກັນສະໜັ່ນຢູ່ທຸກຄົນເລີຍ. ໂອ້ ທຸກຄົນ ທາງພຸ້ນກໍມີທຸກຄົນເລີຍ ເພາະວ່າເປັນຮ້ານ ຢູ່ໃນຮ້ານ ກິນບ່ອນໃຜບ່ອນມັນ ແບບຊົນເຜົ່າບຣູແຫຼະກິນຫັ້ນ ແບບກິນບ່ອນໃຜບ່ອນມັນເດີທຸກຄົນ ບໍ່ໄດ້ກິນນຳກັນ ໃຜຢາກແນວໃດກິນຫັ້ນນະ ແບບມັກຊອຍຈຸບໍ່ ຫຼືວ່າມັກແນວໃດທຸກຄົນເອີຍ. ອໍ ທຸກຄົນ ກະແປກຢູ່ເດີທຸກຄົນເດີ. ໂອ້ ຂອງແຊບເນາະນີ້ເນາະ ຂີ້ມື້ນີ້ເນາະ ປາໂທ້. ຮະ ມື້ອື່ນໂຕໜຶ່ງແຫຼະງົວນີ້ເນາະ ມື້ນີ້ໂຕໜຶ່ງບໍ່ ມື້ອື່ນໂຕໜຶ່ງເນາະ. ປາ ໃສ່ກ້ຽວຄັກອີ່ຫຼີ ບາດນີ້ປີ້ງໃສ່ກ້ຽວຄັກອີ່ຫຼີ ເປັນຕາແຊບແທ້ເຮີ້ຍ. ຄັກຫຼາຍ ຄັກຫຼາຍ. ໂອ້ ເອົາແບບຮ້ອນໂລດເນາະ ກິນພວມຮ້ອນ ພ້ອນພວມເມົາ. ອັນນີ້ກໍຈະເປັນແມ່ຄົວ ກຳລັງຖືບ່ວງຖືຫຍັງແຕ່ງແລ້ວ ຕອນນີ້ຊິໄດ້ຍໍເຖົ້າແກ່ທຸກຄົນ ເຖົ້າແກ່ເພິ່ນມາແລ້ວຕອນນີ້. ມາເບິ່ງທາງນີ້ທຸກຄົນ ໝໍ້ຕົ້ມຊີ້ນທຸກຄົນເລີຍ. ໂອ້ ຕົ້ມຊີ້ນ ມື້ນີ້ຕົ້ມຊີ້ນພີ່ນ້ອງ ສາມສີ່ໝໍ້ພຸ້ນ ໜຶ້ງເຂົ້ານີ້ທຸກຄົນ ເພາະວ່າກະກຽມ ເພິ່ນກະກຽມຕອນແລງນີ້ແຫຼະ ຊິຍໍເຂົ້າທຸກຄົນເລີຍ. ອັນນີ້ຈະເປັນທາງເພດຍິງເພິ່ນພີ່ນ້ອງ. ຄືບໍ່ຂົມຫັ້ນນະ ໃສ່ຕົວໃດ? ໂຕ ເຮັດແລ້ວບາດນີ້. ໂອ້ຍ ຜູ້ຊອຍຜູ້ກິນເນາະ ອັນນີ້ກໍດີ. ໂທ້ ເອົາ ເອົາ ເປັນຈັ່ງໃດ ເປັນຈັ່ງໃດ ຂົມຢູ່ບໍ່ ຂົມຢູ່ບໍ່? ໂອ້ ເປັນຕາຢາກນຳແທ້ເນາະ. ມາໄປເບິ່ງນຳກັນທາງເຖົ້າແກ່ພຸ້ນພີ່ນ້ອງ ເຖົ້າແກ່ເພິ່ນມາວ່າ ທາງຊົນເຜົ່າບຣູເພິ່ນເຮັດແນວໃດ ທາງເຖົ້າແກ່ເຮັດຂອງເຖົ້າແກ່ເພິ່ນຍໍຕ່າງຫາກໄດ໋ພີ່ນ້ອງເອີຍ. ອັນນີ້ຈະເປັນເຖົ້າແກ່ເດີທຸກຄົນເດີ ທາງຊົນເຜົ່າບຣູເພິ່ນມີເຖົ້າແກ່ເດີນີ້ໄດ໋. ກິນຊີ້ນຮ້ອນແບບສົດໆເດີທຸກຄົນ. ແຊບໆ. ອໍ ເຖົ້າແກ່ນີ້ສາມຄົນນີ້ບໍ່ ເຖົ້າແກ່ນີ້ຫະ? ໝົດຕົວນີ້ແຫຼະ ໃຫຍ່ສຸດ. ອໍ ໂທ້. ມາເດີ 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 ແຊບໆເດີ ຊອຍຈຸ ຊອຍຈຸແມ່ນບໍ່? ມາ ມາ. ໂອ້ ແຊບໆ ນົວໆ ພີ່ນ້ອງ ມາ ມາ. ເປັນເຖົ້າແກ່ນີ້ໄດ້ກິນຊີ້ນຮ້ອນແລ້ວເນາະ. ແມ່ນໆ. ມັນເຢັນແລ້ວ. ມັນເຢັນແລ້ວບໍ່? ເຢັນແລ້ວ. ບໍ່ກິນ ບໍ່ເປັນເຖົ້າແກ່ ວຽກບໍ່ແລ້ວ. ອັນນີ້ຄືຮີດຂອງເຖົ້າແກ່ທຸກຄົນ ເຖົ້າແກ່ມາຕອນໄວ້ຍາວ ຍໍພາເຂົ້າເດີທຸກຄົນເອີຍ. ມາເບິ່ງບັນຍາກາດຕອນເຊົ້າພີ່ນ້ອງເອີຍ. ພາກັນເຮັດກິນແຕ່ເຊົ້າໆ ພີ່ນ້ອງ ລົ້ມງົວອີກໂຕໜຶ່ງມື້ນີ້ພີ່ນ້ອງເອີຍ. ກຳລັງເຮັດກິນຕອນນີ້ທຸກຄົນ. ນີ້ກໍໝໍ້ຕົ້ມຊີ້ນພີ່ນ້ອງເອີຍ ກຳລັງຟົດຢູ່. ລັງເຮັດກິນ ກຳລັງເຮັດກິນຊີ້ນງົວ ງານແຕ່ງ ມື້ນີ້ງານແຕ່ງ. ໂຕະ ນີ້ນະ ພອນກອງອີຕຸ່ມ ພອນກອງອີຕຸ່ມແມ່ນບໍ່? ອັນ ເຫັນບໍ່? ຂັດຂ້ອງບໍ່? ໃສ່ຂ້ອງບໍ່? ປີນັ້ນເດ້ ບຸນຈັກປີ ປີນັ້ນ ເປຍໃຊ່ ເປຍແລ້ວກໍໄປນະ. ປີນີ້ເອົາເດີ ເຂົາວ່າ ຢອກໃຄນາ ເຂົາໄປຈັບມັນວ່າເຂົາ. ທາງນີ້ກໍຈະເປັນພະແນກແມ່ຄົວ. ປາໂທ້ ເປັນຕາແຊບແທ້ ກິນຫຍັງດຽວນີ້ຫາ? ກິນຊີ້ນ ນອນເພຍແລ້ວມື້ນີ້ເນາະ ຊອຍຈຸແລ້ວມື້ນີ້. ໂອ້ໂຕ ມີຫຍ້ຳແລ້ວມື້ນີ້ ງານແຕ່ງມື້ນີ້ ລົ້ມງົວໂຕໜຶ່ງ. ຄົນກໍບໍ່ຢາກກິນຫຼາຍເນາະ. ນອນເພຍເຮົາຍັງຫຼາຍບໍ່? ນອນເພຍນີ້ບໍ່? ນີ້ເດ້ ນີ້ ນີ້ ຍັງຫຼາຍເຕີບ ນອນເພຍ ນອນເພຍທຸກຄົນ. ນີ້ ອັນນີ້ຫຍັງນີ້ ນີ້ເບິ່ງ ເບິ່ງມາຫຍັງອັນນີ້ຫັ້ນ. ໂອ້ຍ ໂອ້ ລາບ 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 ໝໍ້ນີ້. ໂອ້ ທາງນີ້ດາດ ເປັນຊີ້ນດາດທຸກຄົນເລີຍ. ປາ ທຸກຂອງຢູ່ຂອງກິນ ລົ້ມງົວເປັນໂຕ ຢູ່ບ້ານນອກຄອກນາພີ່ນ້ອງເອີຍ ຊົນນະບົດເຮົາ. ມື້ບຸນແອວມື້ນີ້ ມື້ບຸນແອວມື້ນີ້ ບໍ່ ເພິ່ນໄດ້ຈັດພາຂວັນທຸກຄົນ ພາຂວັນຊິໄດ້ຜູກແຂນແລ້ວທຸກຄົນ. ຕອນນີ້ຫາຍັງບໍ່ມີຄົນໃນຍາມເຊົ້າທຸກຄົນ. ຝົນຕົກພີ່ນ້ອງຄືນນີ້ ໂອ້ຍ ຈັ່ງແມ່ນປົກຫຸ້ມຊຸ່ມເຢັນພີ່ນ້ອງ. ງານແຕ່ງແບບນີ້ແຫຼະ ເຂົາວ່າຝົນຕົກຊຸ່ມເຢັນ ເປັນເຮືອນເປັນຊານ ຢູ່ດີມີແຮງທຸກຄົນ. ເຮັດກິນກະປົບແດ່ທຸກຄົນເອີຍ ເພາະວ່າຝົນຕົກບໍ່ມີເຂົ້າມາເຮັດກິນຢູ່ຕາລ່າງເຮືອນແຫຼະທຸກຄົນ. ເຊົ້ານີ້ກໍດີ. ອີກຈັກໜ້ອຍກໍຄົນເລີ່ມຊິມາແລ້ວທຸກຄົນ. ທຸກຄົນ ຕອນນີ້ກະເຂີຍກະໄດ້ມາຮອດແລ້ວທຸກຄົນ ກະຊິໄດ້ແຫ່ເຂີຍ ເພາະວ່າມື້ນີ້ກະໄຟດັບ ກະບໍ່ມີສຽງເພງທຸກຄົນ. ມື້ນີ້ເພິ່ນກະຊິໄດ້ແຫ່ແບບຮີດຄອງປະເພນີແບບບ້ານເຮົາຢູ່ຊົນນະບົດພີ່ນ້ອງເອີຍ. ມາເບິ່ງນຳກັນທຸກຄົນ. ແຫ່ເຂີຍມາແລ້ວ ອັນນີ້ກໍຈະເປັນເຈົ້າບ່າວທຸກຄົນຍ່າງມາ. ຕົບມືນີ້ຕິ ຕົບມືນີ້ຕິ. ຊັ້ນລະບໍ່ ມືກໍບໍ່ຕົບຈັກດີ. ອັນນີ້ກໍຈະເປັນປະຕູເງິນປະຕູທອງພີ່ນ້ອງ. ອັນນີ້ຫາ ເລີ່ມແລ້ວພີ່ນ້ອງເອີຍ. ລັດປະຕູແລ້ວທຸກຄົນ ປະຕູເງິນປະຕູທອງທຸກຄົນເອີຍ. ຕອນນີ້ກະແຫ່ກັນມາແບບທຳມະດານີ້ແຫຼະ. ຜ່ານໄປແລ້ວດ່ານໜຶ່ງແລ້ວ ດ່ານທີສອງອີກບາດນີ້ ກະຊິຜ່ານໄປອີກແລ້ວບາດນີ້. ດ່ານທີສາມບາດນີ້ທຸກຄົນ. ຖືວ່າລຽບຮ້ອຍທຸກຄົນ. ບາດນີ້ກໍຊິໄດ້ໄປຫາເຈົ້າສາວແລ້ວທຸກຄົນ. ໃນຕອນນີ້ເຈົ້າບ່າວເຮົາກໍຫຼໍ່ ຫຼໍ່ທຸກຄົນ ຫຼໍ່. ໂອ້ ຫຼໍ່ແທ້ຫຼໍ່ວ່າເນາະ ເຈົ້າບ່າວນີ້ກໍດີ. ເສຍແລ້ວເນາະ ຂາດຄວາມມ່ວນແລ້ວເນາະ. ເສຍແລ້ວ ເສຍແລ້ວ ຂາດຄວາມມ່ວນແລ້ວທຸກຄົນເອີຍ. ໂອ້ ຕອນນີ້ເຂີຍກໍຊິໄດ້ຂຶ້ນເຮືອນແລ້ວ ຊິໄດ້ຂຶ້ນເຮືອນແລ້ວ. ພຸ້ນມາມ່ວນ ມ່ວນໃກ້ເຮືອນເນາະ ບ້ານມ່ວນນີ້ກໍດີເນາະ. ແຕ່ນອກຫັ້ນຊ່ວຍມ້ອຍຢູ່. ຕອນນີ້ເຈົ້າສາວເຈົ້າບ່າວກໍໄດ້ເຂົ້າພາຂວັນແລ້ວທຸກຄົນ ໄດ້ເລີ່ມເຂົ້າພາຂວັນແລ້ວ. ຫຼັງຈາກໄດ້ເຂົ້າພາຂວັນແລ້ວພີ່ນ້ອງ ຕອນນີ້ກໍມາທາງໄພ້ເພິ່ນກໍໄດ້ມາສົມມາສົມມາປູ່ຍ່າຕາຍາຍພີ່ນ້ອງເອີຍ. ເປັນຮີດຄອງຂອງຊົນເຜົ່າບຣູທຸກຄົນ. ໂອ້ ຫຼາຍເດ້ທຸກຄົນ ແລ້ວກໍມີສາດ ມີໝອນ ມີເສື່ອນອນທຸກຄົນ ມີເສື່ອນອນ ແລ້ວກໍມີສະໜະທຸກຄົນ. ສະໜະມັນເປັນແບບໃດ? ສະໜະທຸກຄົນ ມັນເປັນແບບນ້ອຍໆທຸກຄົນເອີຍ ບໍ່ໄດ້ໃຫຍ່ສະໜະ. ກໍມີເຫຼົ້າໄຫຫຼາຍພີ່ນ້ອງ. ໂອ້ ມາເບິ່ງຂອງຊົນເຜົ່າບຣູທຸກຄົນ. ທາງຕອນນີ້ກໍກຳລັງ ແລະ ທາງໄພ້ເພິ່ນກຳລັງສົມມາແມ່ຍ່າກັບພໍ່ປູ່ຕອນນີ້ຫາ ເພາະວ່າງານກໍຊິໄດ້ຈົບພິທີແລ້ວພີ່ນ້ອງເອີຍ. ຕອນນີ້ຍັງແຕ່ສົມມານີ້ແຫຼະພີ່ນ້ອງ. ເປັນຊົນເຜົ່າບຣູເດ້ພີ່ນ້ອງ. ມາເບິ່ງບັນຍາກາດເຊົ້ານີ້ກໍຝົນຕົກພີ່ນ້ອງເອີຍ ໄຟກໍດັບຕອນນີ້. ໂອ້ຍ ພີ່ນ້ອງເອີຍ ອັນນີ້ແຫຼະເຂົາວ່າງານແຕ່ງ ຊິເປັນເຮືອນເປັນຊານປົກຫຸ້ມຊຸ່ມເຢັນພີ່ນ້ອງ. ຝົນຕົກຊຸ່ມເຢັນ ໂອ້ ດີເດ້ພີ່ນ້ອງເອີຍ. ຄັນງານແຕ່ງແລະຝົນຕົກ ແບບຊຸ່ມເຢັນພີ່ນ້ອງ ເປັນເຮືອນເປັນຊານ. ມາເບິ່ງຍາດຕິພີ່ນ້ອງທາງເຈົ້າສາວພີ່ນ້ອງ ອັນທາງເຈົ້າບ່າວພີ່ນ້ອງນີ້ ເປັນຊົນເຜົ່າບຣູພີ່ນ້ອງ. ທາງນີ້ກໍມີຕູ້ເພິ່ນຄົບງານແຕ່ຄືນນີ້ຈົນສອດແຈ້ງພີ່ນ້ອງເອີຍ. ໂອ້ຍ ພີ່ນ້ອງ ຈັ່ງແມ່ນມ່ວນຄັກ ແຕ່ວ່າຖືວ່າແລ້ວແຫຼະພີ່ນ້ອງ. ຖືວ່າຄລິບນີ້ກໍຊິໄດ້ຈົບສ່ຳນີ້ກ່ອນເດີພີ່ນ້ອງ. ຂໍກາບຄຳວ່າສະບາຍດີ ສະບາຍດີ.